ດີຫົວໜ້າ, ມື້ນີ້ຂ້ອຍຈະໄດ້ເງິນເດືອນຂອງຂ້ອຍບໍ່? ແລ້ວຂ້ອຍຊິຈ່າຍໃຫ້ເຈົ້າອາທິດໜ້າເດີ. ສະບາຍດີຫົວໜ້າ, ເຈົ້າເວົ້າກັບຂ້ອຍອາທິດແລ້ວນີ້ວ່າມື້ນີ້ຈະຈ່າຍເງິນເດືອນໃຫ້ຂ້ອຍ. ຕາມທີ່ຂ້ອຍເບິ່ງການເຮັດວຽກຂອງເຈົ້າ, ເຈົ້າເຮັດວຽກບໍ່ໄດ້, ບໍ່ໄດ້ເຈົ້າອອກ. ຂ້ອຍບໍ່ຮູ້ຈະເຮັດແນວໃດ. ດຽວພວກເຮົາຊິພາເຈົ້າໄປບ່ອນໃຫ້ຄວາມຊ່ວຍເຫຼືອເຈົ້າໄດ້ເດີ. ດຽວຂ້ອຍຊິຊ່ວຍເຈົ້າເລື່ອງຍື່ນຄຳຮ້ອງເລື່ອງເງິນເດືອນຂອງເຈົ້າ. ຂ້ອຍແມ່ນຈຳປາ. ຂ້ອຍແມ່ນໄຊ. ພວກເຮົາແມ່ນ ຊຸບເປີຮີໂຣຊ່ວຍເຫຼືອທາງດ້ານກົດໝາຍ. ພວກເຮົາມາເພື່ອອະທິບາຍວ່າການຊ່ວຍເຫຼືອທາງດ້ານກົດໝາຍແມ່ນຫຍັງ? ແມ່ນຊ່ວຍໃຫ້ປະຊາຊົນລາວຜູ້ທີ່ດ້ອຍໂອກາດທີ່ຢາກເຂົ້າເຖິງການຊ່ວຍເຫຼືອທາງດ້ານກົດໝາຍ, ບໍ່ວ່າພວກເຂົາຈະອາໄສຢູ່ບ່ອນໃດກໍຕາມ. ນອກຈາກນີ້ຍັງໃຫ້ການຊ່ວຍເຫຼືອບຸກຄົນອື່ນທີ່ອາໄສຢູ່ໃນປະເທດລາວອີກດ້ວຍ. ດຳລັດວ່າດ້ວຍການຊ່ວຍເຫຼືອທາງດ້ານກົດໝາຍໄດ້ຖືກສ້າງຂຶ້ນພາຍໃຕ້ກົດໝາຍລາວໃນປີ 2018. ແລະ ເຈົ້າຮູ້ບໍ່ວ່າມີສິ່ງທີ່ໜ້າສົນໃຈຫຼາຍກວ່ານີ້ກໍຄື ການຊ່ວຍເຫຼືອທາງດ້ານກົດໝາຍແມ່ນບໍ່ໄດ້ຈ່າຍຫຍັງເລີຍ. ການຊ່ວຍເຫຼືອທາງດ້ານກົດໝາຍບໍ່ພຽງແຕ່ສາມາດຊ່ວຍເຫຼືອປະຊາຊົນຜູ້ທີ່ເຫັນວ່າຕົວເອງມີຄວາມຫຍຸ້ງຍາກທາງດ້ານກົດໝາຍ, ແຕ່ຍັງຊ່ວຍເຫຼືອຜູ້ທີ່ຕ້ອງການໃຊ້ສິດຂອງຕົນພາຍໃຕ້ກົດໝາຍ. ພວກເຮົາຈະແນະນຳໃຫ້ພວກເຈົ້າຮູ້ຈັກກັບທີມງານທີ່ໃຫ້ການຊ່ວຍເຫຼືອທາງດ້ານກົດໝາຍ ກໍຄື ທະນາຍຄວາມ, ກະຊວງຍຸຕິທຳ, ຄລີນິກຊ່ວຍເຫຼືອທາງດ້ານກົດໝາຍ ຊຶ່ງດຳເນີນງານໂດຍບັນດາອົງການ, ສະຖາບັນ, ສະຫະພັນແມ່ຍິງ ແລະ ອື່ນໆ, ອາຈານ ແລະ ນັກສຶກສາກົດໝາຍ. ແຕ່ລະອັນທີ່ເວົ້າມານີ້ແມ່ນມີຄວາມຮູ້, ຄວາມສາມາດ ແລະ ການຊ່ວຍເຫຼືອທາງດ້ານກົດໝາຍໃນລະດັບທີ່ແຕກຕ່າງກັນ. ແລະ ຢ່າລືມວ່າຊຸບເປີຮີໂຣຂອງພວກເຮົາທີ່ຢູ່ໃນສະພາແຫ່ງຊາດ ແລະ ລັດຖະບານລາວ ທີ່ຮັບຜິດຊອບການສ້າງຕັ້ງ ແລະ ການປະຕິບັດການຊ່ວຍເຫຼືອທາງດ້ານກົດໝາຍ. ເຈົ້າເອງກໍສາມາດເປັນຊຸບເປີຮີໂຣໄດ້ ເມື່ອເຈົ້າຊອກຫາໃນເວລາທີ່ເຈົ້າຕ້ອງການ ຫຼື ບອກຕໍ່ຄົນອື່ນກ່ຽວກັບການຊ່ວຍເຫຼືອທາງດ້ານກົດໝາຍ. ກ່ອນທີ່ເຮົາຈະໄປ, ຈະແນະນຳໃຫ້ຮູ້ກັບຜູ້ທີ່ໃຫ້ບໍລິການທາງດ້ານກົດໝາຍໃນລາວ, ຕອນທີ່ເຈົ້າ, ຄອບຄົວຂອງເຈົ້າ ຫຼື ຄົນອື່ນໆທີ່ເຈົ້າຮູ້ຫາກມີຄວາມຕ້ອງການຄວາມຊ່ວຍເຫຼືອຈາກເຂົາເຈົ້າ. ຊັ້ນພວກເຮົາລາກ່ອນເດີ.